ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມາກິນເຂົ້ານຳກັນພີ່ນ້ອງ ກິນເຂົ້າ ອາບນ້ຳແຕ່ງໂຕແລ້ວແຫຼະພີ່ນ້ອງ ອໍໂຕ້ກະອາບນ້ຳໃຫ້ ແລ້ວກະເອົາກິນນົມ ແລ້ວກະນອນ ເພື່ອຊິນອນ ອໍໂຕ້ນອນຫຼັບ ແລ້ວກະອອກມາກິນເຂົ້າ ກັບປົ່ນປາດຸກນີ້ແຫຼະພີ່ນ້ອງ ແລ້ວກະໝາກໄມ້ນີ້ ມືດຟ້າມືດຝົນຢູ່ພີ່ນ້ອງ ຄືແບບຄືຝົນຊິຕົກນີ້ລະ ມືດມາ. ຮ້ອນ. ໂທຫາບ່າວເຕ້ ຕາຖຳເພິ່ນໃຫ້ໂທຫາອ້າຍເພິ່ນ ມື້ອື່ນເພິ່ນຊິເດີນທາງ ເພິ່ນຊິໄປໄທແລ້ວ ໃຫ້ບ່າວເຕ້ໄປໄລ່ເງິນໃຫ້ ບ່ອນເງິນເພິ່ນເຮັດວຽກແລ້ວ ໄດ້ເດືອນ 9 ນີ້ເຮັດໄດ້ຫົກມື້. ມື້ໜຶ່ງ 180,000 ຫົກມື້ເທົ່າໃດ? 1,080,000 ບາດ. ຕາຖຳໄປກ່ອນ ນ້ອງອິນນະລໍບັດ ແລ້ວໄປນຳຫຼັງເດີພີ່ນ້ອງເດີ. ຕາຖຳກັບນ້ອງອິນຢູ່ເຮືອນອ້ນພຸ້ນ ອ້ນກິນເຂົ້າແລ້ວ ອ້ນກໍຊິໄປພຸ້ນລະ ໄປລົມກັນຢູ່ພຸ້ນ ເວົ້າກັນຢູ່ພຸ້ນ. ຊິເອົາແນວໃດນະ ຄືຕາຖຳລາວບໍ່ຢູ່ເນາະ ລາວໄປເຮັດງານຢູ່ໄທ. ນ້ອງອິນກະເພື່ອບັດອອກກໍເປັນເດືອນ ເດືອນປາຍ ລາວຊິໄປຫາເຮັດວຽກບໍ່ ຫຼືວ່າລາວຊິຢູ່ໃນນີ້ ໃນເຮືອນນ້ຳອຸ່ນບໍ່ ຫຼືວ່າຊິມາຢູ່ບ້ານ ຖ້າບັດຢູ່ບ້ານ ມາຢູ່ເຮືອນຖ້າເພິ່ນຢູ່ພຸ້ນບໍ່ ຫຼືວ່າແນວໃດນະ. ໄປຊ່ອຍວຽກເອື້ອຍຕາຖຳ ໂອນເພິ່ນມ້າງຫຼັງຄານີ້ແຫຼະ ເພິ່ນຖ່າຍຫຼັງຄາໃໝ່ ຈຸດຕະໄຟລາວມັນຮົ່ວ. ຫິວເຂົ້າກ່ອນພີ່ນ້ອງເອີຍ. ແບ່ງເອົາເດີພີ່ນ້ອງເດີ ຍ່າງຢູ່ໃນຈານ ຢ້ານກິນບໍ່ໝົດ ມັນຈະເປັນອັນຂີ້ເຫຍື້ອ. ໄປເຮັດງານຢູ່ໄທກໍຕັ້ງມົກຕັ້ງໃຈ ໂອນບອກ ເພື່ອຄອບເພື່ອຄົວ ສູ້ເອົາ ອົດເອົາ. ຄືນາງອິນນະ ບໍ່ຢາກເມືອຢູ່ບ້ານ ຢູ່ນີ້ກໍໄດ້ດອກພີ່ນ້ອງ ສຳລັບຄົນນະ ເພື່ອໄປຫາເຮັດວຽກ ຊົມຊາບັດອອກ ໄດ້ບັດແລ້ວກໍໄປ. ຖ້າໄປພ້ອມກັນນັ້ນບໍ່ໄດ້ ເພື່ອເປັນເດືອນ ເຈົ້າຊິເອົາເງິນເອົາຄຳໃສມາໃຊ້? ບໍ່ແມ່ນລາວເວົ້າໄປລະຄືໄປເດ້ ບໍ່ແມ່ນ. ເຂົາໃຫ້ມື້ໜຶ່ງ 300 ພີ່ນ້ອງເອີຍ ງານນີ້ ບໍ່ແມ່ນຕິດຕໍ່ໃຫ້ ບໍ່ແມ່ນຕິດຕໍ່ໃຫ້ ມື້ໜຶ່ງ 300 ຫຼືວ່າເພິ່ນເອົາເຂົ້າໃຫ້ບໍ່ ຫຼືວ່າແນວໃດ? ເຂົ້າແລ້ວເພິ່ນເອົາໃຫ້ທຸກເດືອນ ເດືອນລະ 20 ໂລບໍ່ ຫຼືເທົ່າໃດນີ້ລະ. ຂະໜາດໂອນຍັງຄິດແຕ່ພີ່ນ້ອງເອີຍ ຄິດຢາກໄປເຮັດງານຫັ້ນນະ ໄປເຮັດວຽກ ແຕ່ວ່າຈະໄປຫາເຮັດຢູ່ລາວເອົາ ຢູ່ແຖວສະຫວັນນີ້. ບ່າວເຕ້ກໍເຮັດວຽກຢູ່ຫັ້ນ ໂອນກໍເຮັດວຽກ ຄືອັນອໍໂຕ້ນີ້ກະເອົາໄປໄວ້ນຳປ້ານຳອັນຍ່າເນາະ ຄວາມຄິດຂອງໂອນນະ. ແຕ່ວ່າໂອນນະຍັງບໍ່ທັນໄດ້ອັນປຶກສາກັບບ່າວເຕ້ ຍັງບໍ່ໄດ້ລົມກັບລາວພີ່ນ້ອງເອີຍ. ໄປໄວ້ຫັ້ນ ຫຼືວ່າເອົາໄປຝາກໂຮງຮຽນ ແບບພາກັນອັນເຊົ່າຫ້ອງຢູ່ພີ່ນ້ອງ ຄວາມຄິດຫັ້ນນະ. FC ວ່າ ເອົ້າ ມີເຮືອນ ອັນຍ່າກໍມີ ຄືບໍ່ຢູ່? ແບບວ່າເຮົາຢາກເປັນສ່ວນໂຕພີ່ນ້ອງ ເຮົາຢາກເປັນສ່ວນໂຕກັບຄອບຄົວເຮົາ ເພາະວ່າເຮືອນຍ່າເພິ່ນກະຫຼາຍຄົນແບບຊີ້ນະ. ຄັນສົມມຸດວ່າໂອນລົມກັບບ່າວເຕ້ ປຶກສາກັບບ່າວເຕ້ ຢູທູບກະບໍ່ປະພີ່ນ້ອງ ເຮັດຢູທູບໄປນຳ. ນ້ອງບອນກະໄປເຂົ້າໂຮງຮຽນຢູ່ສະຫວັນ. ຕອນແລງມາກະເລີກວຽກໄປຮັບເອົາ. ຄ່ຳມາກະຢູ່ນຳລູກນຳເຕົ້າ. ມື້ໃດລູກພັກໂຮງຮຽນເອົາໄປໄວ້ນຳຍ່າ ນ້ອງບອນ. ມື້ໃດລາວພັກໂຮງຮຽນນະ ມື້ໃດເຂົ້າໂຮງຮຽນກະຢູ່ນຳແມ່ ນອນນຳແມ່. ເອົາໂຕໄປຝາກໄວ້ນຳຍ່ານຳປ້າ ເລີກວຽກແລ້ວໄປຮັບເອົາ. ຫາເງິນຊ່ອຍກັນຫຼາຍທາງ. ແຕ່ບ່າວເຕ້ລາວຊິພ້ອມບໍ່ ຍັງບໍ່ຮູ້ພີ່ນ້ອງເອີຍ ລາວຍັງບໍ່ທັນໄດ້ລົມກັນ ຍັງບໍ່ໄດ້ປຶກສາກັນກັບລາວ. ອີ່ມແລ້ວບັດນີ້. ອີ່ມແລ້ວພີ່ນ້ອງ. ແຕ່ອົ້ນນະຄິດໄວ້ຊື່ໆ ພີ່ນ້ອງ ຄວາມຄິດຂອງອົ້ນນີ້ນະ ຢາກໄປຫາວຽກເຮັດ ເດືອນລະລ້ານສອງລ້ານກໍພໍໄດ້ຕື່ມກັນ ຄືອັນຢູ່ຮ້ານເຈ້ຕິມນີ້ ອົ້ນໂທຫາລາວ ຄັນອົ້ນໄປລາວກໍເອົາພີ່ນ້ອງ ແຕ່ເງິນເດືອນຊິໄດ້ໝ່ອງລ້ານໜຶ່ງ ກິນຢູ່ນຳລາວ ແຕ່ເຮົາຊິບໍ່ຢູ່ ເຮົາຊິຢູ່ເອງ ຢູ່ຕ່າງຫາກໄປນີ້ນະ ປິດຮ້ານ ເລີກຮ້ານແລ້ວກໍມາ. ອໍໂຕ້ກໍຊິ 2 ປີແລ້ວ ອົ້ນຄິດຫັ້ນນະ ບາງທີກໍເອົາໄປຝາກອະນຸບານ ບາງທີກໍຊິໄປປະໄວ້ນຳຍ່າ ໃນຄວາມຄິດຂອງເຈົ້າຂອງ ຄິດໄວ້ ຍັງບໍ່ທັນໄດ້ປຶກສາກັບຜົວ ຍັງບໍ່ໄດ້ເວົ້າ ຢ້ານແຕ່ບ່າວເຕ້ລາວບໍ່ພ້ອມຫັ້ນແຫຼະ. ເຊົາໆ ຢູ່ເຮືອນກັບລູກກັບເຕົ້ານີ້ແຫຼະ ເຮັດຄລິບໄປ ເພາະວ່າຢ້ານແຕ່ໂຕດຽວເທົ່ານັ້ນແຫຼະເນາະພີ່ນ້ອງເນາະ ອົ້ນກໍໄດ້ຜ່າຮ້ອງຜ່າດັງແລ້ວພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ.